ທ່ານເຄີຍໄດ້ຍິນຄຳວ່າ ອານາປານານຸສະຕິບໍ່? ຄຳວ່າອານາປານານຸສະຕິນີ້ເປັນວິທີສະມາທິອີກແບບໜຶ່ງທີ່ພະສຳມາສຳພຸດທະເຈົ້າຂອງເຮົາສອນໄວ້ ແລະ ເປັນວິທີທີ່ພະສຳມາສຳພຸດທະເຈົ້າເຮົາສັນລະເສີນຫຼາຍ. ສະນັ້ນ ຜູ້ທີ່ຝຶກຈິດອາດຈະຕ້ອງໃຊ້ອານາປານານຸສະຕິນີ້ມາຊ່ວຍໃນການຝຶກຈິດຕົວເອງ. ອານາປານານຸສະຕິ ໝາຍເຖິງການເອົາຈິດມາຈົດຈ່ອຢູ່ກັບລົມຫາຍໃຈເຂົ້າອອກຂອງເຮົານັ້ນເອງ. ວິທີການເຮັດແນວໃດ? ເຮົາອາດຈະເຂົ້າໄປຫາບ່ອນໃດບ່ອນໜຶ່ງທີ່ງຽບໆ ແລ້ວຈະນັ່ງຈະນອນ ຫຼື ຢືນກໍແລ້ວແຕ່ ແລະ ໃຫ້ກຳນົດຈິດຂອງຕົວເອງ ໂດຍການກຳນົດຮູ້ລົມຫາຍໃຈເຂົ້າ ຫາຍໃຈອອກ, ຫາຍໃຈເຂົ້າສັ້ນກໍໃຫ້ຮູ້ວ່າຫາຍໃຈເຂົ້າສັ້ນ, ຫາຍໃຈອອກສັ້ນກໍໃຫ້ຮູ້ວ່າຫາຍໃຈອອກສັ້ນ, ຫາຍໃຈເຂົ້າຍາວກໍໃຫ້ຮູ້ວ່າຫາຍໃຈເຂົ້າຍາວ, ຫາຍໃຈອອກຍາວກໍໃຫ້ຮູ້ວ່າຫາຍໃຈອອກຍາວ, ຫາຍໃຈເຂົ້າ ຫາຍໃຈອອກ ຮູ້ມີສະຕິຈົດຈ່ອຢູ່ກັບລົມຫາຍໃຈ. ເວລາໃດຈິດໃຈຟຸ້ງຊ່ານໄປຄິດເລື່ອງຕ່າງໆ ກໍໃຫ້ດຶງຈິດກັບມາຢູ່ລົມຫາຍໃຈໃຫ້ໄດ້. ນີ້ເອີ້ນວ່າ ອານາປານານຸສະຕິ, ວິທີຝຶກຈິດທີ່ດີທີ່ສຸດອີກວິທີໜຶ່ງທີ່ພະສຳມາສຳພຸດທະເຈົ້າຂອງເຮົາສອນ.